ກ້ອຍເນື້ອ ກ້ອຍເນື້ອ. ສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງ ກ້ອຍຊີ້ນໝູ ກ້ອຍສຳລາ ເອົາ ກ້ອຍ ຂົ້ວໃສ່ເດ້. ໃສ່ບັກນາວ. ມັນເດີ ຊີມເບິ່ງ ສົ້ມ ລົດສົ້ມ ສົ້ມ ໂອເຄບໍ່? ເອົາກິນໜ້ອຍ ເຮົາບໍ່ສົ້ມນະ ພໍລະ ພໍເນາະ. ເຂົ້າຂົ້ວໃສ່. ກ່ອນ ໃສ່ລົດດີເດີພໍ່ແມ່ພີ່ນ້ອງ. ມັນແມ່ນລົດດີອັນນີ້ ຜົງອັນນັ້ນ ອີຫຍັງ ລົດດີກະໂຕນັ້ນ ໂຕກວດຂາວພຸ້ນ. ອັນນີ້ກະລົດດີຄືກັນ ກິນມັນແຊບ ກະລົດດີ ແມ່ນບໍ່ພໍ່ແມ່ພີ່ນ້ອງ? ເນາະ ເຂົາຊິວ່າ ອັນນີ້ແກງແປ້ງນົວກາໄກ່. ອັນນີ້ຜົງນ້ຳມັນຄາງ ນ້ຳມັນຂະໜາງຄາງແຢງ ຜົງຊູລົດ ນ້ຳມັນຜີ ອະລ່ອຍ. ໃສ່ຫຼາຍແຊບຫຼາຍ ອັນນີ້ ແມ່ນຄວາມແຫຼະ ອັນນີ້ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍກະຂົມຊິບໍ່ມີຈັກໜ້ອຍ ເດີນມາ ແມ່ນບໍ່ພໍ່ແມ່ພີ່ນ້ອງ? ເຂົ້າຂົ້ວໃສ່ກ່ອນມັນຊິໜຽວ ນັ້ນແຫຼະ ສ້າງໄດ້ນີ້ນະ ເຂົ້າຂົ້ວໃສ່ແລ້ວມັນເປັນຜົງອັນນັ້ນ. ເຂົ້າຂົ້ວເດີພໍ່ແມ່ພີ່ນ້ອງເດີ ນີ້ເດີ ໃສ່ສຳລັບໃຫ້ມັນຫອມພໍ່ແມ່ພີ່ນ້ອງ. ກໍຖືກປາແດກແລ້ວມັນຊິເປັນກ້ອນເຂົ້າຂົ້ວນະ ຊາວໆຊະກ່ອນ. ລູກສາວມັກກ້ອຍ. ໂອ້ ຫອມສະກວດພໍ່ແມ່ພີ່ນ້ອງ. ລູກສາວກໍມັກແຕ່ກ້ອຍຊີ້ນ ກ້ອຍເນື້ອ. ໜ້າຕາພໍ່ແມ່ພີ່ນ້ອງ ກ້ອຍສຸກ. ປີ້ງສຳລາ ເບິ່ງຊີມເບິ່ງກ່ອນ ຈາງເຄັມ. ເອົາ ບໍ່ໄດ້ໃສ່ປາແດກ. ເອົາ ໄປສຸກຢູ່ໃນມືນະ ຕິດຢູ່ໃນມືເບິດລະເນາະ. ຢ່າໃສ່ຫຼາຍ ພໍ່ເຖົ້າເອີຍ ມັນປາແດກມັນຈະຂົມ. ເປັນຜູ້ຕິໄດ້ອັນນີ້ໄດ໋ ຖ່າຍຄລິບຢູ່ຕິ. ແຊບແລ້ວບໍ່? ຄືຊິພໍລະຕິ. ແຊບນີ້ບໍ່ຢາກເວົ້າ ຂອງແຊບ ຂອງຊີມນີ້ມັນແຊບຢູ່ແລ້ວເນາະ ພໍ່ແມ່ພີ່ນ້ອງເນາະ. ຕິດຕາມຢູ່ເດີ ລາວຕ່າງແດນ ຮັກແພງກັນພໍ່ແມ່ພີ່ນ້ອງ FC ລາວໄທ ເຊື້ອສາຍໄລ່ລ່ອງອັນດຽວກັນ ພໍ່ແມ່ພີ່ນ້ອງຮັກແພງກັນ. ໄປພຸ້ນກິນປາ ມາພີ້ກິນເຂົ້າ. ກິນມາຫາຂະນ້ອຍຕ້ອງກິນເບຍເດ້. ພໍດີວ່ະ. ເອົາເບິ່ງອີກກ່ອນ. ອ້າວ ຊີມດູແທ້ອັນນີ້. ຊີມດູ ສະແດງບໍ່ແຊບເລີຍເນາະ. ອັດໄປໃນປາແດກຈົນວ່າຄິດແລ້ວນະ. ໃສ່ຫຼາຍນະ ຂະໜົມໂປໂຕະນະ. ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ ປະຢັດແດ່ ມັນແພງພີ່ນ້ອງ. ຂະໜົມໂປໂຕະນີ້ແພງ ແພງ ຮອດ 10 ຊິຮອດ 15 ດອນນະ. ໃສ່ກະຮັກແພງກັນຄືເກົ່າເນາະ ພໍ່ແມ່ພີ່ນ້ອງເນາະ. ຮັກກັນໄວ້ດີກວ່າຊັງກັນ ເພິ່ນວ່າ. ມາກິນນຳກັນພີ່ນ້ອງ ກ້ອຍເນື້ອ ສັນໝູ ສັນໃນຂອງໝູ. ຕິດຕາມຢູ່ເດີ ພໍ່ແມ່ພີ່ນ້ອງ ນ້າບ່າວຜູ້ຢູ່ຣັດເຊຍເນາະ ເພິ່ນໄປຖ່າຍປ່າຖ່າຍດົງໃຫ້ເບິ່ງ. ຂໍຂອບອົກຂອບໃຈລູກຫຼານ ລູກໆຫຼານໆ ລູກໆຫຼານໆ. ອ້າວ ຊີມເບິ່ງດູແມ່ເຖົ້າ. ບໍ່ ເຮົາບໍ່ຊີມ. ບໍ່ຊີມບໍ່? ໂອ້ຍ ເຮົາກໍລວຍແຕ່ເຮົາຜູ້ດຽວທີ່ຊີມ. ສາມເທື່ອແລ້ວເດີ ຍັງບໍ່ຮູ້ລົດນີ້. ພໍລະ ຖືກກິນມັນກໍພໍລະ. ຜັກຫອມໃສ່ ຫອມລົງໃສ່ເລີຍພໍ່ແມ່ພີ່ນ້ອງ. ຢາກເຄັມນິດໜຶ່ງ. ນັ້ນ ຫົວລະນະ ສອກດາວປາແດກຫຼາຍປານນັ້ນນະ ຊິບໍ່ເຄັມ. ເຂົ້າປາເດ ອັນຊີ້ນນີ້ກໍເອືອບ ເກືອພໍແຮງນະ. ມັນເຄັດແຊບຫຼາຍ ຕ້ອງກິນເຄັມເນາະ ພໍ່ແມ່ພີ່ນ້ອງ ມັນຍັງບໍ່ເປືອງ. ຄັນເພິ່ນເຮັດເຄັມເພິ່ນວ່າແນວນີ້ໄດ໋ ເພິ່ນວ່າ ພໍບໍ່ ຫອມນີ້ ລົດດີ ໃສ່ອີກເບິດຫັ້ນ. ອັນໃດນັ້ນ ເອົາມືຊາວ ເອົາບວກຊາວເອົາເນາະ ສະບາຍ. ຜັກຫອມກໍໃນສວນເຈົ້າຂອງເດີພີ່ນ້ອງ. ໂອ້ ຜັກຫອມຫຼາຍໂພດ ພໍ່ແມ່ພີ່ນ້ອງ ໃນສວນນີ້. ລາວມັກກິນຢູ່ ຜັກຫອມປູກ ຊິເອົາໄປຫວ່ານມາເອງຢູ່ ໄວ້ກິນແຕ່ອ່ອນມາ. ງາມແທ້ໆ ພໍ່ແມ່ພີ່ນ້ອງ ບໍ່ໄດ້ໃສ່ຝຸ່ນໃສ່ຜຸຍ. ຢ້ານມັນເປັນດອກ ເປັນດອກແລ້ວ ໂຕໃດຍຸ່ນຫ່າງໆ ເອົາໄປແນວເດີ ຢ້ານເສຍແນວນະເຮີ້ຍ. ນີ້ລະເພິ່ນວ່າລາບກ້ອຍຊອຍແຊ ນອນທາງສາມຄືນກໍໄປ ເລື່ອງຫຼາຍກິນນີ້. ບວກພຸ້ນເດ ຕັ້ງ ໂອ້ ພີ່ນ້ອງ ໂອ້ຍ. ກໍພໍ່ແມ່ພີ່ນ້ອງ ມາກິນນຳກັນເດີ ມາກິນນຳກັນເດີ FC ເດີ. ນ້າສາວມາກິນນຳອັງໂກ້ເດີ ອີ່ຫຼ້າເດີ ກ້ອຍເນື້ອ ພີ່ນ້ອງທາງນິວຢອກ ຟລໍຣິດາ ອົດສະຕາລີ ເຢຍລະມັນ ຢູ່ໃສກໍແລ້ວແຕ່ເນາະ ມາກິນນຳກັນພໍ່ແມ່ພີ່ນ້ອງ ມີແຕ່ຄລິບໃໝ່ໆ ສົດໆ ຮ້ອນ ໆ. ເຮົາຢາກນອນ. ອ້າວ ກ້ອຍຊີ້ນເພິ່ນກໍຢາກນອນ. ຢາກນອນ ນອນຕື່ນເຊົ້າໂພດ. ບາດຄຳໂຕໆ. Good ແຊບປະມານນີ້ເນາະ ນ້ຳກ້ອຍຊີ້ນແຊບຢູ່ແລ້ວ. ຕົ້ນຜັກຫອມໄວ້ກິນກັບເດີພໍ່ແມ່ພີ່ນ້ອງ ຂ້ານ້ອຍມັກເດ້. ມັນຫວານ ຍາມກິນລະລະ ກັບໄປຍາມ ໂອ້ຍ. ແຊບຫຼາຍ ຊິມດຸໆ. ຕົ້ນຜັກຊີພໍ່ແມ່ພີ່ນ້ອງ. ເຮັດຄືຕາໜູກິນນີ້ເນາະ. ແຊບພໍ່ແມ່ພີ່ນ້ອງ. ເອົາໃສ່ກະເປົາໄວ້. ນີ້ລະໃສ່ກະເປາະໃຫຍ່ເລີຍເນາະ. ຕັກໄວ້ໃຫ້ລູກສາວເດີພໍ່ແມ່ພີ່ນ້ອງ ເພິ່ນເມືອເພິ່ນເອົາເມືອກິນ. ຊິເມືອມື້ນີ້ບໍ່? ທັນໄດ້ເມືອ ມື້ເດ້ ໄປຫາເລາະຫຼິ້ນ ກິນເຂົ້າອີ່ມກໍໄປຫາເລາະຫຼິ້ນ ພາລູກໄປຫຼິ້ນ ພັກສອງສາມມື້. ທຳງານຫຼາຍກໍເມື່ອຍເນາະ ພໍ່ແມ່ໄປນອນຫ້ອງເນາະ ພັກຜ່ອນອາລົມ ຊົມວິວທິວທັດ. ເບິ່ງຝົນເມີດມາ ໄປເອົາທາງໃດວະ ຜູ້ເຖົ້ານີ້ກໍ ຝົນຫຼາຍຂະໜາດ ໃສ່ສອງກະເປາະເລີຍ. ຕັກໃຫ້ກັບລູກສາວເດີພໍ່ແມ່. ເອົາໄປອີກ. ມັນເຕັມໂພດ. ມັນບໍ່ໄດ້ເຕັມນະ ໃຫ້ມັນເອົາເມືອເຕັມຫັ້ນນະ. ໂຕນີ້ກໍໃສ່ຖ້ວຍໄວ້ຢູ່ເນາະ ໃຫ້ມັນກິນຢູ່ເນາະ. ລູກສາວຫຼ້າກໍເອົາໃຈຍາກ ບໍ່ຄືລູກສາວກົກເດ້ ລູກສາວກົກສະບາຍ ບໍ່ຊໍພໍ່ຊໍແມ່ປານໃດ. ພໍລະ. ໃສ່ຖ້ວຍໄວ້ໃຫ້ມັນກິນຢູ່ເນາະ ຂາດ ໃສ່ຖ້ວຍ. ເອົາ ເກັບກິນກໍເກັບໄປ ຖ່າຍຄລິບຢູ່. ມັນຕົກເດ້ ອາຫານແຊບເດ້. ບໍ່ມີຫຍັງລະ ຊີວິດຄົນເຮົາ ພໍ່ແມ່ພີ່ນ້ອງ ຫາ າກິນເຊົ້າຄ່ຳຄືກັນ ກິນມື້ເຊົ້າເຮັດນາ ຈັ່ງວ່າຍາມ ພໍ່ແມ່ພີ່ນ້ອງເອີຍ ມີແຮງນຳກັນ ໄປໃສມາໃສ ຕະຫຼອດປອດໄພລູກຫຼານເດ້. ແພງຫຍັບມາໃກ້ບັດນີ້ ຫຍັບໄປ ຫຍັບມານີ້ກໍໄດ້ ເປັນໄລ. ແລ້ວກໍມ້ຽນໄດ້ບາດນີ້ ມ້ຽນນະ ຫົວໜ້າ ຂະນ້ອຍເຊົາມ້ຽນນະ ອັດດີໆ ນີ້ມັນແດກແລ້ວນະ ປາແດກຫັ້ນອັດດີຢູ່. ເອົາບໍ່ໄດ້ໄປໂລລົງຫັ້ນ ໂອ້ຍ ຝົນບໍ່ຕົກ ຟ້າບໍ່ຜ່າ. ໂອເຄເດີ ຍາດຕິພີ່ນ້ອງທີ່ຕິດຕາມ ຂໍຂອບມຸກຂອບໃຈລູກຫຼານທີ່ໃຫ້ກຳລັງໃຈມາຕະຫຼອດ ຍັງບໍ່ປະບໍ່ຖິ້ມກັນ ບໍ່ວ່າຢູ່ໃກ້ຢູ່ໄກເນາະ ຢູ່ໃສກໍແລ້ວແຕ່ ຖືເປັນພີ່ເປັນນ້ອງກັນ ພໍ່ແມ່ພີ່ນ້ອງ ເຮົາເກີດມາເປັນຄົນຊາດດຽວ ຮັກກັນ ພໍ່ແມ່ພີ່ນ້ອງ ຢ່າຄຽດຢ່າຊັງກັນເນາະ ຄິດຮອດຄິດເຖິງກັນຄືເກົ່ານັ້ນແຫຼະ ບໍ່ວ່າ FC ລາວ FC ໄທ FC ໃດກໍແລ້ວແຕ່ເນາະ ເຂົ້າໃຈພາສາລາວເພິ່ນກໍຟັງໄດ້ ບໍ່ວ່າພະມ້າ ຂະເໝນ ເພິ່ນກໍຟັງໄດ້ຄືກັນ. ໂອເຄ ບາຍບາຍ.